ວເນາະ ພໍ່ແມ່ພີ່ນ້ອງ. ອັນນີ້ຄືໜ້າຮ້ານບໍ່ລຳເລື່ອງເນາະ. ມື້ແລງນີ້ຄົນຫຼາຍບໍ່ໃຫ້ເວົ້າ ຮ້ານປາໝຶກເນາະ. ເມືອຈັ່ງຊິຊື້ ແວ່ຊື້ເອົາ ພໍ່ແມ່ພີ່ນ້ອງ. ອັນນັ້ນກໍຂາຍບັງຄະຫຼາມເນາະ ຂາຍຕໍ່ໜ້າຮ້ານບໍ່ລຳເລື່ອງເລີຍ ເພາະວ່າເພິ່ນກໍສະຫຼາດໄດ໋ ເພາະວ່າຄົນມາເບິ່ງໝໍລຳເລື່ອງຊິເປັນພວກຄົນເຖົ້າຄົນຫຍັງຫັ້ນນະ ກໍເລີຍມາຂາຍຢູ່ບ່ອນນີ້. ບັນຍາກາດ ພໍ່ແມ່ພີ່ນ້ອງ ບໍ່ໄດ້ລົງຄລິບທຸກມື້ ກໍຢ່າຟ້າວລືມກັນເດີເນາະ. ເຂົາເຈົ້າເປີດເພງດັງໆ ພໍ່ແມ່ພີ່ນ້ອງ. ອັນນັ້ນຊິບ່ອນສ່ຽງຊີເນາະ ວ່າຊິໄປສ່ຽງ ຈັກຊິໄດ້ສ່ຽງຫຼືບໍ່ ບາງທີກໍຄາເມືອໄປຈັ່ງຊິສ່ຽງເນາະ. ຮ້ານຂາຍປາໝຶກ ບຸນບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ງານບຸນບັ້ງໄຟເນາະ ພໍ່ແມ່ພີ່ນ້ອງ. ໄດ້ຂ່າວວ່າບັ້ງໄຟບໍ່ຄ່ອຍຫຼາຍປີນີ້ເນາະ ກໍຖ້າເບິ່ງຖ້າຊົມນຳກັນ. ອັນນີ້ກໍໜ້າຮ້ານໝໍລຳເລື່ອງ ກໍມີອີກວົງດົນຕີເນາະທຸກຄົນ ແຕ່ວ່າເພິ່ນຕັ້ງຢູ່ອັນນອກວັດເນາະ. ອັນນີ້ຫາຕັ້ງຢູ່ໃນວັດ ອັນນີ້ໝໍລຳເລື່ອງນີ້ເນາະ ເພິ່ນເປີດເພງດັງເນາະ ຂ້ອຍກໍເລີຍໄດ້ຕ້ອງມາພາກສຽງເອົາ. ອັນນີ້ຮ້ານຂາຍລູກຊີ້ນເນາະ ພໍ່ແມ່ພີ່ນ້ອງ ຄົນຂາຍທາງໃນນີ້ຫຼາຍຮ້ານຢູ່ເນາະ. ດຽວເຮົາກໍຍ່າງເລາະລົງທາງຫ້າງບັ້ງໄຟພຸ້ນແຫຼະເນາະທຸກຄົນ. ຖ້າເບິ່ງຖ້າຊົມນຳກັນເດີ ຊິເປັນແນວໃດ. ຢູ່ນອກກໍມີຄົນຂາຍເນາະ ຢູ່ແຖວນີ້ກໍມີ ພໍ່ແມ່ພີ່ນ້ອງ ກໍຖືວ່າຄົນຂາຍຫຼາຍຢູ່ເນາະ. ລົດເຮົາກໍແມ່ນຝາກໄວ້ຢູ່ນອກເນາະ ກໍຊິມີຮ້ານອັນຂາຍເສື້ອຜ້າພ້ອມໄດ໋ນີ້ ພໍ່ແມ່ພີ່ນ້ອງ ຂາຍເສື້ອຜ້າຄົນເຖົ້າຄົນແກ່ເນາະ ໄວລຸ້ນເດັກນ້ອຍກໍມີ ພໍ່ແມ່ພີ່ນ້ອງ. ອັນຂາຍເຄື່ອງຢູ່ໃນວັດ ອັນນີ້ຢູ່ນອກວັດກໍມີ ມັກສະໄລເດີກໍຢູ່ນອກວັດ. ໂອ້ ຄົນບໍ່ຄ່ອຍຫຼາຍ ພໍ່ແມ່ພີ່ນ້ອງ ປີນີ້ຫະ ແຕ່ວ່າຄົນຂາຍຫຼາຍເນາະ ຄົນຂາຍຫຼາຍ ແຕ່ວ່າຄົນປູກຄົນຫຍັງນີ້ບໍ່ຢາກຫຼາຍປີນີ້. ຍອມຮັບເລີຍວ່າປີນີ້ບໍ່ຫຼາຍຄືປີກາຍນີ້. ປີກາຍ ຄົນນີ້ຈົນຊິຊິງກັນໄປບໍ່ເປັນເລີຍນີ້. ຄວັນມາກ ປີນີ້ຄົນບໍ່ຫຼາຍຫວາ. ຍອມຮັບເລີຍວ່າຄົນບໍ່ຫຼາຍປີນີ້. ຄົນບ້ານຂ້ອຍກໍມາຫຼາຍໆເດ້ອ ພໍ່ແມ່ພີ່ນ້ອງ. ຄົນບໍ່ຄ່ອຍຫຼາຍປີນີ້ຫະ. ປີກາຍນີ້ຫຼາຍແຮງ ປີກາຍບໍ່ໄດ້ນັບອັນນີ້ຫະ. ຄວັນມາກ. ວາສະໜາ ມີບັ້ງໄຟລ້ານຢູ່ບໍ່ປີນີ້? ນີ້ຄືບັ້ງໄຟຂອງທາງເຊເວັ່ນເນາະ ຄືເຫັນບັ້ງໄຟກໍຄືບໍ່ຫຼາຍ. ບັ້ງໄຟບໍ່ຫຼາຍ ຍອມຮັບເລີຍ ປີນີ້ວ່າບໍ່ຫຼາຍອີ່ຫຼີ. ປີກາຍນີ້ຫາຄົນເຕັມແຖວນີ້ຫາ ລົດຈອດເຕັມ ແທບຈະບໍ່ມີບ່ອນ ແຖວນີ້ບໍ່ໄດ້ໂລ່ງເລີຍໄດ໋ ປີກາຍນີ້ຫາ. ພີ່ລອງເອົາພີ່ ປີນີ້ບໍ່ຄ່ອຍຫຼາຍ. ປີກາຍນີ້ເຮົາບໍ່ໄດ້ນັບ ແຖວນີ້ກໍເຕັມນີ້ ແຖວນີ້ກໍເຕັມ ແຖວນີ້ກໍເຕັມ ເຕັມ ເຕັມ ເຕັມ. ບັ້ງໄຟລ້ານມີປີກາຍ ໃຊ່ລະເຮີ້ຍ ລຳວົງ. ບັ້ງໄຟບໍ່ຫຼາຍ. ເວົ້າອີ່ຫຼີໃດ໋ ບັ້ງໄຟບໍ່ຫຼາຍອີ່ຫຼີປີນີ້ຫະ. ປີກາຍນີ້ແຖວນີ້ ປາໂທ້ ເຕັມໝົດເລີຍ. ອັນນີ້ຫາເຈົ້າວ່າມີແຕ່ບັ້ງໄຟນ້ອຍວ່າຈັກ. ປີນີ້ມັນເປັນປີຫຍັງວະ? ບ້ານໃດກໍພໍບ້ານໃດເນາະ ບ້ານໃຜ ບ້ານໃດກໍມີແຕ່ບັ້ງນ້ອຍໆ ປີນີ້ຫະ. ໄປຫາຢູ່ຮົ່ມ ແດດ. ບັ້ງໄຟບໍ່ຫຼາຍ ພີ່ນ້ອງເອີຍ. ແຕ່ເກົ່ານີ້ ໂອ້ຍ ເວົ້າອີ່ຫຼີໃດ໋. ເອົາ ຂຶ້ນທາງໂລດເດີ ພີ່ນ້ອງ ບັ້ງໄຟນີ້. ສ່ວນໃດບັ້ງໄຟໃດທີ່ໄດ້ສະເໜີກັນແລ້ວນະ ທີ່ວ່າມາລົງທະບຽນຮຽບຮ້ອຍແລ້ວ ເອົາຂຶ້ນທາງໂລດເດີ ບັ້ງໄຟຫັ້ນເດີ. ຕອນນີ້ບັ້ງໄຟຂອງທາງເສຍແວ່ນ ເສຍແວ່ນຈາກທາງ ຫາດສາມແຍກຫຼັກ 35 ແກ້ງກອກເນາະ ໄດ້ສະເໜີລົງທະບຽນຂຶ້ນເວທີຂຶ້ນແລ້ວ. ບັ້ງໄຟບໍ່ຫຼາຍ ເອົາຂຶ້ນທາງໂລດເດີ ເອົາຂຶ້ນທາງໂລດເດີ ຕອນນີ້ເດີ. ຄົນຫຼາຍຢູ່ ຫຼາຍແຕ່ຍັງບໍ່ສ່ຳປີກາຍນີ້. ປີກາຍນີ້ເຕັມເບິດແຖວນີ້. ຊິບໍ່ມີບັ້ງໄຟລ້ານດອກປີນີ້ຫະ ຄັນມີນີ້ຕ້ອງເຫັນແລ້ວ ເຂົາຕຳໄວ້ແຖວນີ້. ແຕ່ນີ້ບໍ່ເຫັນເລີຍວ່າຢູ່ໃນບັ້ງໄຟ. ຈັກແຫຼະ ຢ້ານເຂົາໄປຕຳຢູ່ບ່ອນອື່ນບໍ່ຈັກ ເຂົາຈູດຄ່ຳໄດ໋ ຈູດຈົນວ່າ 5-6 ໂມງ. ເອົາ ບັ້ງນ້ອຍ ໃຜຊິເອົາຂຶ້ນອັນນີ້ ທີ່ເຂົາເອົາຂຶ້ນນີ້ຕ້ອງແບບບັ້ງແສນບັ້ງລ້ານ ບັ້ງໝື່ນນີ້ມີແຕ່ຈູດຢູ່ພຸ້ນແຫຼະ ບັ້ງໝື່ນ ໝື່ນແຫຼະມັນນ້ອຍ ຄັນແສນນະໃຫຍ່. ໂອ້ຍ ຂຶ້ນຢ່າງລິບເມກ ບໍ່ເຫັນເລີຍ ບໍ່ເຫັນເລີຍ ເຂົ້າຂີ້ຟ້າລິບ. ຂະໜາດບັ້ງນ້ອຍ ໂອ້ ນີ້ຄືການສ່ຽງດວງວາດສະໜາຂອງນາງກາດ ສີສະຫວັນ ບໍ່ໄດ້ນັບ ລັດຕະນະລັດ. ເພື່ອຊິພໍ້ບັ້ງໜຶ່ງຂຶ້ນນີ້ບໍ່ໄດ້ງ່າຍເດ້. ເອົາວ່າຄື ສາມ ສອງ ໜຶ່ງ. ໂອ້ຍ ຄວັນອັນນີ້ເລີຍ. ບັ້ງທີສອງ ເອົາຂຶ້ນພ້ອມກັນ ຂອງເຮຍຈ່ອຍ ເຮຍຈຸ້ມຄືກັນແມ່ນບໍ່? ແມ່ນແລ້ວ. ເອົາ ຫຍັບມາພີ້ເດີ ພີ້ເດີ ຜູ້ໃດເອົາບັ້ງໄຟມາ ຮະ ເຮັດແທ້ບໍ່ລະ ເຮັດແທ້ລະວອນສາກ່ອນ. ເຮຍຈ່ອຍ ບໍລິສັດຊື່ສັດຂາຍຊີ້ນຫຼັກ 35 ລົງບໍ່ຕົວຫຼັກ 35 ແລະ ເຮຍຈຸ້ມ ຈາກທາງຮ້ານກໍ່ສ້າງເຄຫະສະຖານ. ນາຍຊ່າງ ນາຍຊ່າງຫຼັກ 35 ຂອງເຮົາ ຕອນນີ້ບັ້ງໄຟສອງບັ້ງກຳລັງຂຶ້ນຫ້າງ ຂຶ້ນຫ້າງຮຽບຮ້ອຍ ພ້ອມທີ່ຈະກຽມ. ຂອງດີຂອງແທ້ ຂອງໃຫຍ່ຕ້ອງຊ້າໆແດ່ຈັກໜ້ອຍ. ຫ້າ ສີ່ ສາມ ສອງ ໜຶ່ງ ໜຶ່ງ. ລິບເມກ ຮອດເທວະດາປຶບ ບັ້ງທີສອງ ບັ້ງທີໜຶ່ງກໍຂຶ້ນໄປຮຽບຮ້ອຍແລ້ວ ຂອງທາງເຮຍຈ່ອຍ ເຮຍຈຸ້ມຂຶ້ນໄປຮຽບຮ້ອຍແລ້ວ ແຕ່ວ່າບັ້ງທີສອງກຳລັງຈະຂຶ້ນເດ້. ໂອ້ຍ ນ້ອງວຽດນີ້ ບັ້ງທີສອງຂອງອ້າຍນ້ອງວຽດນີ້ ອ້າຍນ້ອງວຽດ ຈຸດເລີຍ ຈຸດເລີຍນີ້ ຈຸດເລີຍ. ໂອເຄເດີ ໂອເຄເດີ ໂອເຄເລີຍ ໂອເຄເລີຍ ເອົາຈຸດເລີຍ. ເອົາ ເລີ່ມໃໝ່ບໍ່ ເລີ່ມນັບໃໝ່ບໍ່? ເອົາສະນວນຂຶ້ນໃສ່ກ່ອນ. ບັ້ງໄຟເຄິ່ງແສນ ບັ້ງໄຟເຄິ່ງແສນ ຂອງທາງເຮຍຈ່ອຍ ເຮຍຈຸ້ມ ອ້າຍນ້ອງເພື່ອນບ້ານຫວຽດນາມນີ້ ເພື່ອນບ້ານຫວຽດນາມ ປະຈຳຫຼັກ 35 ເຮົານີ້. ເອົາ ເລີ່ມທຳການຈະໄດ້ຈູດແລ້ວ ເລີ່ມຈະໄດ້ຈູດແລ້ວ ຈະ ຢ່າຢຽບຕີນກັນເດີ ຢ່າຕຳກັນເດີພີ່ນ້ອງ ຢ່າຢຽບກັນເດີ ຢ່າຢຽບກັນເດີ. ນີ້ເປັນບັນຍາກາດເດີ ເປັນບັນຍາກາດງາມໆອັນໜຶ່ງຂອງບ້ານເຮົາເດີ. ຖ່າຍທຳກັນໄວ້ ນີ້ຄືການ ຜົນງານຂອງທ່ານເຈ້ຫອມ ເຮຍຈອຍ ເຮຍຈຸງ ຈະໄດ້ທຳການຖວາຍຈູດບັ້ງໄຟ ແລະ ປັດໄຈເປັນເງິນກີບລາວນີ້ ເງິນກີບລາວນີ້ ບໍ່ແມ່ນເງິນດົງນີ້ ເງິນກີບລາວໃຊ້ຢູ່ເມືອງລາວໄດ້ເລີຍນີ້. ຄັນມັນເຂົ້າດົງເຂົ້າປ່າແລ້ວເງິນດົງ ເອົາ ເອົາເປັນເງິນລາວ ເອົາ ເລີ່ມ ເລີ່ມເລີຍ ໜຶ່ງ ສອງ ສາມ ໂອ້ຍ ເອົາມາໃຫ້ໂຄສົກແດ່ເດີໃບໜຶ່ງ. ໂອ້ຍ ເອົາໃບໜຶ່ງກໍໄດ້ດອກ ບໍ່ເຮັດຂວັນຖົງນີ້. ໂອເຄ ຂອບໃຈເດີ ຂອບໃຈ ຂອບໃຈ. ເຈ້ຫອມເອີຍ ໂອເຄ ຈະພາເວົ້າຊິຫົວເລີຍ ພາເວົ້າຫົວໄຫຼ. ເອົາຂຶ້ນ ເອົາເຂົ້າເລີຍ ໄດ້ແມ່ນບໍ່? ເອົາເລີ່ມ ບໍ່ໄດ້ ບໍ່ໄດ້ໂບດຫາຍເດີ ເອົາພາສາລາວເດີ ຫ້າ ສີ່ ສາມ ສອງ ຈຸດ. ບັ້ງໄຟຄຶ່ງແສນ ບັ້ງໄຟຄຶ່ງແສນ ພ້ອມບໍ່? ຫ້າ ສີ່ ສາມ ສອງ ສອງ ຄົນ ໜຶ່ງ. ບັ້ງໄຟຂອງນ້ອງເຮຍສາຍຝົນ. ແບັດໂທລະສັບເບິດແລ້ວພໍ່ແມ່ພີ່ນ້ອງ ແບັດຕົກຂີດແດງເລີຍເນາະ. ທຳອິດວ່າຊິຢູ່ເຫິງກວ່ານີ້ ແຕ່ວ່າແບັດເບິດແລ້ວ ຊິໄດ້ເມືອກ່ອນແລ້ວບັດນີ້ເນາະ. ດຽວຊິພາມາເລາະເບິ່ງແຖວນີ້ ປີກາຍນີ້ຄົນຫຼາຍໆ ແຖວນີ້ແທບຈະແບບບໍ່ມີບ່ອນອັນຢືນເລີຍແຫຼະ ລົດຫຼາຍແຮງ. ປີນີ້ຍັງແບບບໍ່ຫຼາຍປານໃດເນາະພໍ່ແມ່ພີ່ນ້ອງ. ອັນນີ້ຊິເປັນລົດແຫ່ເດີ ລົດແຫ່ຫາມີທຸກປີພໍ່ແມ່ພີ່ນ້ອງເອີຍ. ອັນຊິເປັນໄວລຸ້ນພວກເຂົາແຕ່ງໂຕ ກິນເຫຼົ້າກິນເບຍເນາະທຸກຄົນ. ຍາມຫຼິ້ນຍາມມ່ວນ ມ່ວນຄັກແຕ່ລະປີ. ປີນີ້ຖືວ່າບໍ່ຢາກມ່ວນປານໃດເນາະ ມາກັບໝູ່ສອງຄົນພໍ່ແມ່ພີ່ນ້ອງ. ຕອນແລງຄັນດຸກໍແມ່ນຊິມາເບິ່ງໜ້າຮ້ານຢູ່ເນາະ ຄັນບໍ່ດຸກໍບໍ່ໄດ້ມາ. ນີ້ລົດແຫ່ພໍ່ແມ່ພີ່ນ້ອງ ມີແຕ່ໄວລຸ້ນ ມີແຕ່ຜູ້ບ່າວຜູ້ສາວ ຜູ້ບ່າວຜູ້ແພ້ວແຖວນີ້ເນາະ. ຊົມລົມຄົນມັກມ່ວນ ຄົນລາວນີ້ແມ່ນມັກມ່ວນແຮງເດ້ພໍ່ແມ່ພີ່ນ້ອງ. ຍາມມີບຸນມີສິນໄວ້ຊິ ໂອ້ຍ ຕັ້ງວົງກັນກິນເບຍເນາະ ຂອງແກ້ມ. ຕອນນີ້ກໍໄດ້ເລາະເມືອແລ້ວເນາະພໍ່ແມ່ພີ່ນ້ອງ. ໂອ້ ປາໝຶກ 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 ຫາຊື້ປາໝຶກມາກິນກ່ອນ. ຊື້ປາໝຶກກັບອັນບັງຄະລາມາກິນກ່ອນ. ອັນນີ້ຄົນຂາຍແຖວໃນເນາະ ແຖວນອກພຸ້ນກໍມີພຸ້ນ ແຕ່ເຮົາຄືຊິບໍ່ໄດ້ເລາະໄປດອກ ມີແຕ່ວ່າມື້ແລງພຸ້ນແຫຼະຈັ່ງຊິເລາະໄປ. ມີແຕ່ວ່າມື້ແລງຊິເລາະໄປເນາະທຸກຄົນ. ຕອນນີ້ກໍຄືຊິເລາະເມືອເນາະ. ໝູ່ເມືອກ່ອນແລ້ວ ເອົາລົດຄົນລະຄັນມາ ພໍ່ແມ່ພີ່ນ້ອງ. ມື້ແລງຊິມາໃໝ່. ຂາຍເຄື່ອງຍາມນີ້ບໍ່ໄດ້ຍາກ ບໍ່ໄດ້ຫາແນວຕັ້ງກັນລອດ ເພາະວ່າບໍ່ມີຝົນ. ເທົ່າໃດປາໝຶກ? ໄມ້ເທົ່າໃດ? 10 ພັນກີບ. ເອົາສາມໄມ້. ສາມບໍ່? ຊື້ປາໝຶກມາກິນກ່ອນ ພໍ່ແມ່ພີ່ນ້ອງ. ຊື້ປາໝຶກແລ້ວກໍຊິໄປຊື້ເອົາອັນບັງຄະລາມາກິນກ່ອນ. ອັນນີ້ຂາຍເຄື່ອງພາຍໃນເນາະ ຢູ່ນອກ ບໍ່ໄດ້ໄປເລາະຖ່າຍ ຢູ່ແຖວນອກ. ຊິໄດ້ເມືອແລ້ວພໍ່ແມ່ພີ່ນ້ອງ ຖ້າເອົາປາໝຶກເພິ່ນແປັບໜຶ່ງກໍຊິໄດ້ເມືອແລ້ວ. ໂອ້ຍ ວ່າຊິສ່ຽງຊີ ບໍ່ໄດ້ສ່ຽງຊ້ຳ ພໍ່ແມ່ພີ່ນ້ອງ. ຊື້ປາໝຶກເດີ ຊື້ບັງຄະລາມ ບັງຄະລາມກໍແມ່ນຂາຍພຸ້ນແຫຼະ ທາງອອກ. ມີໝໍລຳເລື່ອງມື້ແລງ ຄົນຊ່ຳຊິຫຼາຍ. ບ່ອນຂາຍບັງຄະລາມພຸ້ນ ເນາະ ບ້ານຄັນສີດາ 50,000 ກີບ ສາທຸ. ແມ່ນາງແພເນາະ ບ້ານຄຳສີດາ ເພິ່ນກໍມາເອົາບຸນໄວ້ ຂໍໃຫ້ບຸນໃນວັດລັກ 35 ນີ້ ກະນຳຊ່ວຍອຸປະຖຳເຈົ້າເດີ ໃຫ້ເຈົ້າມີທັງຂອງ ມີທັງເຂົ້າ ເງິນທອງເນາະ ໃຊ້ຈ່າຍ ເງິນກໍໃຫ້ເຈົ້າມີຫຼາຍໆ ຕັ້ງແຕ່ນີ້ຕໍ່ໄປ ອັນວ່າໂພຍໄພພະຍາດຮ້າຍ ກໍໃຫ້ຫາຍສ່ຽງລ່ອງທະເລເນາະ ສາທຸ. ບັດນີ້ຂໍເຊີນເດີ ບັນດາພີ່ປ້າເຮົາ ເລາະໄປໂງ່ມາ ເມື່ອຍແຂ້ງເມື່ອຍຂາ ກໍເຊີນເດີ ມາ ຝາກຊື່ຝາກສຽງໄວ້ ນີ້ແຫຼະ. ແບັດເບິດແລ້ວພໍ່ແມ່ພີ່ນ້ອງ ຄວາມຈິງຍັງບໍ່ຢາກເມືອເລີຍ ແຕ່ວ່າແບັດໂທລະສັບເບິດແລ້ວເນາະ. ຂ້ອຍກໍຊິໄດ້ເມືອແລ້ວບັດນີ້ ເມືອບໍ່ເມືອ ຫຼືບໍ່ຢາກເມືອກໍໄດ້ເມືອແລ້ວບັດນີ້ ແບັດໂທລະສັບເບິດແລ້ວເນາະ. ໂອເຄ ສຳລັບຄລິບນີ້ຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ພໍ່ແມ່ພີ່ນ້ອງ ຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມ ຝາກໂຄສະນານຳເນາະ. ຄລິບໜ້າພົບກັນໃໝ່ ສະບາຍດີພໍ່ແມ່ພີ່ນ້ອງ ບາຍບາຍ.